ມາລະໂກ ບົດທີ 5. ຕໍ່ມາ ພຣະເຢຊູເຈົ້າກັບພວກສາວົກຂອງພຣະອົງໄດ້ມາຮອດຝັ່ງອີກດ້ານໜຶ່ງຂອງທະເລສາບຄາລິເລ ໃກ້ເມືອງເຄລາຊາ. ພໍພຣະເຢຊູເຈົ້າອອກຈາກເຮືອໄປ, ກໍມີຊາຍຜູ້ໜຶ່ງມີຜີຊົ່ວຮ້າຍສິງຢູ່ ໄດ້ອອກມາຈາກປ່າຊ້າມາພົບພຣະອົງ. ຊາຍຜູ້ນີ້ເຄີຍອາໄສຢູ່ຕາມປ່າຊ້າ, ບໍ່ມີຜູ້ໃດສາມາດມັດ ຫຼື ແມ່ນແຕ່ລ່າມໂສ້ມັນໄວ້ໄດ້. ເຂົາເຄີຍລ່າມໂສ້ໃສ່ຕີນຜູກມັດມັນໄວ້ຫຼາຍເທື່ອແລ້ວ, ແຕ່ມັນກໍຫັກໂສ້ໃຫ້ຂາດ ແລະ ຫັກໃຫ້ໝຸ່ນໄປໄດ້ທຸກເທື່ອ. ມັນແຂງແຮງຫຼາຍຈົນບໍ່ມີຜູ້ໃດປາບມັນໄດ້. ມັນທ່ອງທ່ຽວໄປມາຢູ່ຕາມປ່າຊ້າ ແລະ ຕາມເນີນພູເຂົາທັງເວັນທັງຄືນ, ໂດຍແຜດສຽງຮ້ອງ ແລະ ເອົາຫີນປາດຕາມເນື້ອຕົວຂອງຕົນເອງ. ເມື່ອມັນຫຼຽວເຫັນພຣະເຢຊູເຈົ້າແຕ່ໄກໆ, ມັນໄດ້ແລ່ນມາຫາ ແລະ ຂາບລົງຕໍ່ໜ້າພຣະອົງ ແລະ ຮ້ອງດ້ວຍສຽງດັງວ່າ, ເຢຊູ ບຸດພຣະເຈົ້າຜູ້ສູງສຸດເອີຍ, ທ່ານມາຫຍຸ້ງກ່ຽວຫຍັງກັບຂ້ານ້ອຍ? ຂ້ານ້ອຍຂໍຮ້ອງທ່ານສັນຍາໃນພຣະນາມພຣະເຈົ້າວ່າ ຈະບໍ່ທໍລະມານຂ້ານ້ອຍ. ມັນເວົ້າເຊັ່ນນີ້ ກໍເພາະພຣະເຢຊູເຈົ້າໄດ້ບອກມັນວ່າ, ຜີຊົ່ວຮ້າຍອອກຈາກຊາຍຄົນນີ້ແມ້. ພຣະເຢຊູເຈົ້າໄດ້ຖາມມັນວ່າ, ມຶງຊື່ຫຍັງ? ມັນຕອບວ່າ, ຊື່ກອງທັບ, ເພາະພວກຂ້ານ້ອຍມີຢູ່ດ້ວຍກັນຫຼາຍໂຕ. ມັນຂໍຮ້ອງນຳພຣະເຢຊູເຈົ້າ ບໍ່ໃຫ້ຂັບໄລ່ພວກມັນອອກໄປຈາກເຂດແດນນີ້. ຢູ່ໃກ້ພູນັ້ນ ມີໝູ່ຝູງໃຫຍ່ທີ່ກຳລັງຊອກຫາກິນຢູ່ຕາມເນີນພູ. ດັ່ງນັ້ນ, ຜີຊົ່ວຮ້າຍທີ່ສິງຢູ່ນັ້ນ ຈຶ່ງຂໍຮ້ອງນຳພຣະເຢຊູເຈົ້າວ່າ, ໃຫ້ພວກຂ້ານ້ອຍເຂົ້າໄປສິງຢູ່ໃນຝູງໝູຊາ. ພຣະອົງອະນຸຍາດໃຫ້ພວກມັນ, ແລ້ວຜີຊົ່ວຮ້າຍຈຶ່ງອອກຈາກຊາຍຄົນນັ້ນ ແລະ ເຂົ້າໄປໃນຝູງໝູ. ໝູທັງໝົດປະມານ 2000 ໂຕ ກໍຟ້າວແລ່ນລົງຕະລິ່ງຊັນ ແລະ ໂຕນລົງທະເລສາບຈົມນ້ຳຕາຍໝົດ. ສ່ວນພວກລ້ຽງໝູຕ່າງກໍແລ່ນໜີ ແລະ ໄປບອກເລື່ອງທີ່ໄດ້ເກີດຂຶ້ນນັ້ນຕາມໃນເມືອງ ແລະ ຕາມນອກເມືອງ. ດັ່ງນັ້ນ, ປະຊາຊົນຈຶ່ງອອກມາເບິ່ງເຫດການທີ່ໄດ້ເກີດຂຶ້ນ. ພວກເຂົາມາຫາພຣະເຢຊູເຈົ້າ ແລະ ເຫັນຊາຍທີ່ຜີມານຮ້າຍເປັນກອງທັບເຄີຍສິງຢູ່, ເຫັນລາວນຸ່ງເຄື່ອງ ແລະ ນັ່ງຮຽບຮ້ອຍ ໂດຍມີສະຕິອາລົມເປັນປົກກະຕິດີ, ແລະ ປະຊາຊົນເຫຼົ່ານີ້ຕ່າງກໍສະທ້ານຢ້ານກົວຫຼາຍ. ແລ້ວພວກທີ່ໄດ້ເຫັນເຫດການກໍເລົ່າເຖິງສິ່ງທີ່ໄດ້ເກີດຂຶ້ນກັບຄົນຜີມານຮ້າຍສິງ ແລະ ກັບຝູງໝູນັ້ນສູ່ປະຊາຊົນຟັງ. ສະນັ້ນ, ພວກເຂົາຈຶ່ງຂໍຮ້ອງພຣະເຢຊູເຈົ້າໃຫ້ໜີໄປຈາກເຂດແດນຂອງພວກຕົນ. ເມື່ອພຣະເຢຊູເຈົ້າກຳລັງລົງເຮືອ, ຊາຍທີ່ຜີມານຮ້າຍເຄີຍສິງນັ້ນກໍອ້ອນວອນຂໍຢູ່ກັບພຣະອົງ, ແຕ່ພຣະເຢຊູເຈົ້າບໍ່ໃຫ້ລາວໄປນຳ, ໂດຍກ່າວແກ່ລາວວ່າ, ຈົ່ງກັບເມືອບ້ານ, ຫາຍາດຕິພີ່ນ້ອງຂອງເຈົ້າ ແລະ ບອກພວກເຂົາເຖິງເຫດການອັນຍິ່ງໃຫຍ່ທີ່ອົງພຣະຜູ້ເປັນເຈົ້າໄດ້ກະທຳສຳລັບເຈົ້າ ແລະ ພຣະເມດຕາທີ່ມີຕໍ່ເຈົ້າ. ສະນັ້ນ, ຊາຍຜູ້ນີ້ຈຶ່ງລາພຣະເຢຊູເຈົ້າໄປ ແລະ ຕັ້ງຕົ້ນປະກາດເລື່ອງທີ່ພຣະເຢຊູເຈົ້າໄດ້ເຮັດແກ່ຕົນໃນແຂວງເດກາໂປລີ. ແລ້ວຄົນທັງຫຼາຍທີ່ໄດ້ຍິນເລື່ອງນີ້ຕ່າງກໍງຶດປະຫຼາດໃຈ. ເມື່ອພຣະເຢຊູເຈົ້າຂີ່ເຮືອຂ້າມທະເລສາບກັບໄປແລ້ວ, ທີ່ແຄມທະເລສາບນັ້ນ ປະຊາຊົນໝູ່ໃຫຍ່ໄດ້ມາເຕົ້າໂຮມກັນອ້ອມພຣະອົງ. ມີຊາຍຄົນໜຶ່ງຊື່ວ່າ ຢາອີໂລ ໄດ້ມາຫາພຣະເຢຊູເຈົ້າ. ເຂົາເປັນຫົວໜ້າທຳມະສາລາໃນທ້ອງຖິ່ນນັ້ນ. ເມື່ອເຂົາເຫັນພຣະເຢຊູເຈົ້າ, ຈຶ່ງກົ້ມຂາບລົງທີ່ຕີນຂອງພຣະອົງ ແລະ ຂໍຮ້ອງຄວາມຊ່ວຍເຫຼືອນຳພຣະເຢຊູເຈົ້າວ່າ, ລູກສາວຂອງຂ້ານ້ອຍເຈັບໜັກ, ໃກ້ຈະຕາຍແລ້ວ. ຂໍທ່ານກະລຸນາໄປວາງມືໃສ່ນາງເຖີດ, ເພື່ອລາວຈະຫາຍດີ ແລະ ມີຊີວິດຢູ່. ພຣະເຢຊູເຈົ້າກໍໄປກັບລາວ. ມີປະຊາຊົນຢ່າງໜາແໜ້ນບຸດບຽດພຣະອົງໄປ. ມີຍິງຄົນໜຶ່ງທີ່ເປັນພະຍາດເລືອດຕົກໄດ້ 12 ປີແລ້ວ. ເຖິງວ່ານາງໄດ້ໄປໃຫ້ໝໍຫຼາຍຄົນປິ່ນປົວ ແລະ ເສຍເງິນໄປຢ່າງຫຼວງຫຼາຍແລ້ວກໍຕາມ, ແຕ່ພະຍາດນີ້ກໍບໍ່ໄດ້ທຸເລົາລົງເລີຍ, ກັບຮຸນແຮງຂຶ້ນກວ່າເກົ່າອີກ. ເມື່ອນາງໄດ້ຍິນຄົນເວົ້າເຖິງພຣະເຢຊູເຈົ້າ, ນາງຈຶ່ງຍ່າງມາທາງຫຼັງພຣະອົງປົນກັບປະຊາຊົນ ແລະ ບາຍເຄື່ອງນຸ່ງຂອງພຣະອົງ, ໂດຍຄິດໃນໃຈວ່າ, ຖ້າເຮົາໄດ້ບາຍພຽງແຕ່ເຄື່ອງນຸ່ງຂອງເພິ່ນເທົ່ານັ້ນ, ເຮົາກໍຈະດີພະຍາດ. ໃນຂະນະທີ່ນາງບາຍເຄື່ອງນຸ່ງຂອງພະອົງ ແລະ ພະຍາດເລືອດຕົກນັ້ນກໍຢຸດທັນທີ. ນາງຮູ້ສຶກໃນຕົວວ່າຕົນດີພະຍາດແລ້ວ. ຝ່າຍພະເຢຊູເຈົ້າກໍຮູ້ໄດ້ໃນທັນທີວ່າ ລິດໄດ້ອອກຈາກພະອົງ. ດັ່ງນັ້ນ, ພະອົງຈຶ່ງອວາຍໜ້າມາທາງປະຊາຊົນ ແລະ ຖາມວ່າ, ຜູ້ໃດບາຍເຄື່ອງນຸ່ງເຮົາ? ພວກສາວົກຂອງພະອົງຕອບວ່າ, ທ່ານກໍເຫັນແລ້ວວ່າປະຊາຊົນບຸບຽດທ່ານສ່ຳໃດ, ເປັນຫຍັງທ່ານຈຶ່ງຖາມວ່າຜູ້ໃດບາຍທ່ານ? ແຕ່ເມື່ອພະເຢຊູເຈົ້າໄດ້ຫຼຽວໄປອ້ອມໆພະອົງ ເພື່ອຊອກເບິ່ງວ່າຜູ້ໃດເປັນຜູ້ເຮັດ, ສ່ວນຍິງຜູ້ນັ້ນກໍຢ້ານກົວຈົນຕົວສັ່ນ, ເພາະຮູ້ດີເຖິງສິ່ງທີ່ໄດ້ເກີດຂຶ້ນກັບຕົນ. ສະນັ້ນ, ນາງຈຶ່ງມາຂາບລົງທີ່ຕີນຂອງພະເຢຊູເຈົ້າ ແລະ ເວົ້າຄວາມຈິງທັງໝົດສູ່ພະອົງຟັງ. ພະເຢຊູເຈົ້າກ່າວແກ່ນາງວ່າ, ລູກຍິງເອີຍ, ຄວາມເຊື່ອຂອງເຈົ້າເຮັດໃຫ້ເຈົ້າດີແລ້ວ. ຈົ່ງໄປເປັນສຸກ ແລະ ດີພະຍາດສາ. ໃນຂະນະທີ່ພະເຢຊູເຈົ້າຍັງກ່າວຢູ່, ກໍມີຜູ້ນຳຂ່າວບາງຄົນແຕ່ເຮືອນຢາອີໂລມາບອກວ່າ, ລູກສາວຂອງເຈົ້າຕາຍແລ້ວ, ຍັງລົບກວນອາຈານເຮັດຫຍັງ? ແຕ່ພະເຢຊູເຈົ້າບໍ່ສົນໃຈນຳສິ່ງທີ່ພວກເຂົາໄດ້ເວົ້ານັ້ນ ແລະ ກ່າວແກ່ຢາອີໂລວ່າ, ຢ່າວິຕົກເລີຍ, ຈົ່ງເຊື່ອເທົ່ານັ້ນ. ພະອົງກໍບໍ່ຊົງອະນຸຍາດໃຫ້ຜູ້ໃດໄປນຳພະອົງ, ນອກຈາກເປໂຕ, ຢາໂກໂບ ແລະ ໂຢຮັນນ້ອງຊາຍຂອງຢາໂກໂບ. ເມື່ອມາຮອດເຮືອນຂອງຫົວໜ້າທຳມະສາລາແລ້ວ, ພະອົງກໍເຫັນຄົນວຸ່ນວາຍຢູ່, ຄືຮ້ອງໄຫ້ ແລະ ສົ່ງສຽງຄ່ຳຄວນ. ພະເຢຊູເຈົ້າເຂົ້າໄປໃນເຮືອນ ແລະ ກ່າວແກ່ພວກເຂົາວ່າ, ພວກເຈົ້າວຸ່ນວາຍ ແລະ ຮ້ອງໄຫ້ຄ່ຳຄວນເຮັດຫຍັງ? ເດັກຍິງຜູ້ນີ້ບໍ່ໄດ້ຕາຍດອກ, ນາງພຽງແຕ່ນອນຫຼັບເທົ່ານັ້ນ. ພວກເຂົາພາກັນຫົວຂວັນພະອົງ. ສະນັ້ນ, ພະອົງຈຶ່ງໄລ່ທຸກຄົນໃຫ້ອອກໄປໝົດ ແລະ ເອົາແຕ່ພໍ່ແມ່ເດັກນ້ອຍກັບສາວົກສາມຄົນເທົ່ານັ້ນ ເຂົ້າໄປໃນຫ້ອງທີ່ເດັກນ້ອຍນອນຢູ່. ພະອົງຈັບມືເດັກນ້ອຍນັ້ນ ແລະ ກ່າວແກ່ນາງວ່າ, ຕາລີທາກຸມ, ໝາຍຄວາມວ່າ, ນາງນ້ອຍເອີຍ, ຈົ່ງລຸກຂຶ້ນ. ໃນທັນໃດນັ້ນ, ເດັກຍິງກໍລຸກຂຶ້ນ ແລະ ຍ່າງໄປມາ. ນາງອາຍຸໄດ້ 12 ປີແລ້ວ. ພວກເຂົາໄດ້ງຶດປະຫຼາດໃຈຫຼາຍ. ແຕ່ພະເຢຊູເຈົ້າໄດ້ສັ່ງຫ້າມພວກເຂົາບໍ່ໃຫ້ບອກເລື່ອງນີ້ແກ່ຜູ້ໃດເປັນເດັດຂາດ. ແລ້ວພະອົງກໍກ່າວວ່າ, ຈົ່ງເອົາອາຫານມາໃຫ້ນາງກິນ.